ເກີດອີ່ຫຍັງຂຶ້ນກັນແທ້? ເລື່ອງປະເດັນດຣາມາ ອ້າຍຊອງດູຮີກັບອ້າຍປອນຈັກກິດ ຍັງບໍ່ຈົບງ່າຍໆ. ລ່າສຸດຊອງດູຮີອອກມາປະກາດ ຈະຍົກຊັບສິນ ແລະ ມູນລະນິທິຂອງຕົນເອງ ໃຫ້ກັບມູນລະນິທິສາຍທານຂອງອ້າຍປອນ. ມັນຄືອີ່ຫຍັງກັນແທ້? ມັນມາຮອດຈຸດນີ້ໄດ້ຈັ່ງໃດ? ຈຸດໃດທີ່ຈະຫາເລື່ອງດຣາມາໂຕນີ້ລົງໄດ້? ທ່ານຜູ້ຊົມ FC ແຟນຄລັບ ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ມາພົບມາພໍ້ກັນຄລິບນີ້ ຊ່ວງຄ້ອຍຄ່ຳຍາມແລງ ເຊິ່ງເປັນເລື່ອງທີ່ປະເດັນດຣາມາຄ່ອນຂ້າງວ່າຮ້ອນແຮງ. ທີ່ຈິງກໍບໍ່ຢາກເຮັດດອກ, ຢາກຕິດຕາມຂ່າວໆເລື່ອງນ້ຳທົ່ງນ້ຳຖ້ວມ, ແຕ່ວ່າມັນເປັນເລື່ອງທີ່ຫຼາຍຄົນໜ້າສົນໃຈ, ບໍ່ວ່າຈະເປັນພີ່ນ້ອງທັງຝັ່ງໄທຝັ່ງລາວກໍເຊັ່ນດຽວກັນ. ຫຼາຍຄົນກໍຢາກຮູ້ຂ່າວໆເລື່ອງລາວມັນເປັນແນວໃດ? ເປັນຫຍັງມັນຄືບໍ່ຈົບຈັກເທື່ອ? ແລ້ວຈຸດໃດຈະເຮັດໃຫ້ທັງສອງຄົນສອງທ່ານນີ້ ຫັນມາໂອ້ມາລົມກັນຈົນຫາທາງລົງໄດ້? ຄັນກໍລະນີວ່າໄປໂພສໃສ່ກັນໃນສື່ໂຊຊຽວນີ້ ມັນມີແຕ່ຈະຫຍຸ້ງເຫຍີງເຂົ້າໄປ. ຍັງດີທີ່ບໍ່ອອກລາຍການ, ຄັນໄປອອກລາຍການ ໂທ້ ອອກລາຍການດັງ, ຜູ້ໃດບໍ່ຂາວສະອາດ ຜູ້ນັ້ນກະຈົບເທົ່ານັ້ນແລ້ວ ທ່ານຜູ້ຊົມ FC ແຟນຄລັບ. ໃນເມື່ອປະມານ 40 ນາທີທີ່ຜ່ານມານີ້ເນາະ, ທາງອ້າຍປອນຈັກກິດເພິ່ນກໍອອກມາໂພສເຄື່ອນໄຫວ ຕັ້ງສະຕິ ແລ້ວຕັ້ງໃຈທຳງານໃນບໍລິບົດຂອງຕົວເອງຄັບ ວ່າຊັ້ນເດ. ສິ່ງທີ່ເຈົ້າທຳມາດີມັນກໍມີຕັ້ງຫຼາຍຢ່າງ ແລະ ການທີ່ມາຜິດມາຖຽງກັນຄັ້ງນີ້ ຫຼື ອາດຈະເປັນການເຂົ້າໃຈຜິດດ້ວຍຊ້ຳ. ເຫດຜົນ ແລະ ຫຼັກຖານທຸກຢ່າງ ຂ້ອຍໃຫ້ເບິ່ງໝົດແລ້ວ ວ່າຊັ້ນເດ ແລະ ອະທິບາຍໄປໝົດແລ້ວ. ຖ້າຕ້ອງການຄຳຂໍໂທດຈາກຂ້ອຍຈິງ, ຂ້ອຍສາມາດໃຫ້ມັນໄດ້ເລີຍ. ແຮັດແທັກ ຂ້ອຍຂໍໂທດເດີ ວ່າຊັ້ນເດ. ອັນນີ້ອ້າຍປອນໂພສນະ. ດ້ວຍການເຂົ້າໃຈຜິດ ຫຼື ອີ່ຫຍັງກໍແລ້ວແຕ່, ສິ່ງທີ່ເຈົ້າມາກັດກັບຂ້ອຍ, ໂອ້ຍ ໃຊ້ຄຳນີ້ເລີຍນະ, ສິ່ງທີ່ເຈົ້າມາກັດກັບຂ້ອຍ ແລ້ວຂ້ອຍມາຕອບໂຕ້ເຈົ້າ, ເພາະຂ້ອຍກໍຕ້ອງປົກປ້ອງອົງກອນຂອງຂ້ອຍເຊັ່ນກັນ. ສິ່ງທີ່ຂ້ອຍສ້າງມາ ມັນເລີ່ມຈາກສູນ, ໃຊ້ໄລຍະເວລາຫຼາຍປີ ກວ່າຂ້ອຍຈະເດີນມາຮອດຈຸດນີ້, ຜ່ານມາທຸກດຣາມາເຊັ່ນກັນ. ເພາະສະນັ້ນ ບໍ່ຕ້ອງບອກດອກວ່າຈະປິດມູນລະນິທິ ຫຼື ຍົກຊັບສິນໃຫ້ສະມາຄົມ, ແຮັດແທັກ ຂ້ອຍບໍ່ໄດ້ຕ້ອງການ. ເດີນໜ້າຕໍ່ໄປ ວ່າຊັ້ນເດ, ຕັ້ງໃຈທຳງານ, ມັນໄດ້ຊ່ວຍເຫຼືອປະຊາຊົນ ແລະ ແບ່ງເບົາພາລະຂ້ອຍເຊັ່ນດຽວກັນ. ໝາຍຄວາມວ່າເພິ່ນບອກອ້າຍຊອງດູຮີ ບໍ່ຈຳເປັນຕ້ອງຍຸບ, ບໍ່ຈຳເປັນຕ້ອງຍົກສະມາຄົມ, ເຈົ້າມຸ່ງໝັ້ນຕັ້ງໃຈເຮັດໜ້າທີ່ໄປໂລດ. ມັນກະເປັນການແບ່ງເບົາພາລະຂອງອ້າຍປອນເຊັ່ນດຽວກັນ. ຍິ່ງປະເທດໄທມີມູນລະນິທິຫຼາຍ, ຍິ່ງພາກັນຊ່ວຍເຫຼືອສັງຄົມໄດ້ວ່ອງໄວ ແລະ ທັນໃຈຍິ່ງຂຶ້ນ. ຄວາມໝາຍຂອງອ້າຍປອນວ່າຈັ່ງຊີ້ນະເນາະ. ເຈີກັນຄັ້ງໜ້າ, ບໍ່ແມ່ນວ່າຂ້ອຍກັບເຈົ້າຈະບໍ່ຖືກກັນ ວ່າຊັ້ນເດ, ແລ້ວບໍ່ສາມາດທຳງານຮ່ວມກັນໄດ້. ຂ້ອຍຍັງຄົງສາມາດທຳງານຮ່ວມກັນກັບເຈົ້າໄດ້ໝົດ. ພຽງແຕ່ເຮົາມີຈຸດປະສົງຄືຊ່ວຍປະຊາຊົນເໝືອນກັນ, ຕ່າງຄົນຕ່າງທຳ, ແຮັດແທັກ ວ່າຊັ້ນເດ. ແລະ ເຈົ້າຈຳຄຳຂ້ອຍໄວ້, ຂ້ອຍຈົບຄືຈົບ, ບໍ່ຕ້ອງຫວັງວ່າຂ້ອຍຈະໄປລາຍການໃດອີກກ່ຽວກັບເລື່ອງນີ້. ສະຫຼຸບງ່າຍໆກໍຄືທັງອ້າຍຊອງດູຮີຢ້ານອ້າຍປອນຈະໄປອອກລາຍການນູ້ນນີ້ນັ້ນ ເພື່ອຈະມາເວົ້າກ່ຽວກັບເລື່ອງລາວທີ່ປະເດັນດຣາມາກ່ຽວຂ້ອງກັບອ້າຍຊອງດູຮີນັ້ນນະເນາະ. ແຕ່ວ່າສາເຫດທີ່ອ້າຍປອນຈັກກິດອອກມາໂພສແນວນີ້ ພວກເຈົ້າຮູ້ບໍ່ ມາຈາກໃສ? ມາຈາກ ໜ້າຈະເປັນຄອມເມັນຈາກອ້າຍຊອງດູຮີ, ຈະເປັນຄອມເມັນຈາກໂຕລາວຈິງ ຫຼືວ່າຈະມີຄົນແອບອ້າງເພື່ອສ້າງກະແສ, ອັນນີ້ຂ້ອຍກໍບໍ່ແນ່ໃຈ, ດຽວຂ້ອຍຊິອ່ານສູ່ຟັງເດີ. ຊັບສິນທັງໝົດທີ່ຂ້ອຍມອບໃຫ້ກັບມູນລະນິທິ ປະຊານຸເຄາະ, ຂ້ອຍຈະທຳໜັງສືກຳກັບມອບໃຫ້ສະມາຄົມສາຍທານ. ຫາກຂ້ອຍທຳຜິດ, ອັນນີ້ເພິ່ນທ້າ, ຄວາມໝາຍຄືວ່າເພິ່ນທ້າ, ເພິ່ນກ້າເວົ້າແດ່, ເພິ່ນເວົ້ານະ, ເພິ່ນວ່າເພິ່ນທ້າທາຍຊະດອກວ່າ ຄັນຖ້າຫາກວ່າບົດພິສູດອອກມາແລ້ວ ຫຼາຍຄົນບອກວ່າຊອງດູຮີເປັນຄົນຜິດ, ເປັນຄົນທີ່ເລີ່ມຕົ້ນ ແລະ ເປັນຄົນຜິດ, ຊອງດູຮີຈະຍົກຊັບສິນ ແລະ ມູນລະນິທິໃຫ້ກັບສາຍທານເປັນຜູ້ກຳກັບດູແລ. ອັນນີ້ນະ ຕາມທີ່ຂ້ອຍເຂົ້າໃຈນະ. ອ່ານຕໍ່ເລີຍ. ເຈົ້າອອກທຸກຊ່ອງໄປແລ້ວ, ສຳພາດທຸກຊ່ອງໄປແລ້ວ, ເຫຼືອຂ້ອຍເອງ, ເຫຼືອຂ້ອຍເອງວ່າຊັ້ນເດ, ຍັງເພິ່ນຈະໄປອອກລາຍການດັງຫັ້ນນະ ທ່ານຜູ້ຊົມເນາະ. ອັນນີ້ຂ້ອຍຍັງບໍ່ທັນເຫັນໄດ້ວ່າ ທາງອ້າຍປອນຈັກກິດໄປອອກລາຍການດັງບໍ່, ມີການອອນແອແລ້ວຫຼືຍັງ, ອັນນີ້ຂ້ອຍບໍ່ທັນເຫັນ ທ່ານຜູ້ຊົມ. ແຕ່ວ່າເວົ້າຕາມຊື່ວ່າຂ້ອຍກໍເປັນ FC ທັງສອງຄົນນີ້ນະ. ປົກກະຕິລະ ຄວາມເປັນຈິງນີ້ຂ້ອຍຮູ້ຈັກອ້າຍຊອງດູຮີນີ້ກ່ອນອ້າຍປອນສ່ຳໃດ, ເພາະລາວເປັນຄົນທີ່ເປັນເນັດໄອດອລ ຂ້ອຍກໍເວົ້າໄດ້, ເພາະຂ້ອຍຢາກເປັນຄືລາວ, ຄືການສ້າງສັນຜົນງານ, ສ້າງສັນເປັນຢູທູບເບີ ເປັນຄຣີເອເຕີຫັ້ນນະ, ກໍຢາກເປັນຄືເຂົາເກັ່ງ, ເຂົາສາມາດຫາລາຍໄດ້ຈາກຊ່ອງທາງນີ້ໄດ້, ຂ້ອຍກໍຢາກເປັນ. ແລະ ຕໍ່ມາຊ່ວງທີ່ເກີດຊາຍແດນບໍ່ມີຄວາມບໍ່ສະຫງົບນະ, ຕຸ້ມຕ້າມກັນ, ລາວກໍເປັນຜູ້ໜຶ່ງທີ່ລະດົມທຶນໄປຊ່ວຍ. ອັນນີ້ກໍຖືວ່າຄວາມດີລາວກໍມີ, ທັງອ້າຍປອນກໍບໍ່ໄດ້ວ່າລາວບໍ່ດີ, ອ້າຍປອນກໍຄວາມດີລາວກໍມີຫຼາຍ. ແຕ່ວ່າເລື່ອງລາວຄັ້ງນີ້ມັນເປັນເພາະອີ່ຫຍັງ, ອາດຈະເຂົ້າໃຈຜິດກັນ ຫຼືວ່າແນວໃດກໍບໍ່ຮູ້, ອ້າຍປອນກໍຂໍໂທດມາແລ້ວ. ແຕ່ວ່າທາງອ້າຍຊອງດູຮີມາຄອມເມັນລັກສະນະແບບນີ້ນີ້ ກໍຄືວ່າ ມັນກໍຄືວ່າຍັງຈົບກັນຍາກເດ້ທ່ານຜູ້ຊົມເອີຍ, ຈົບກັນຍາກ. ຄືຕ່າງຝ່າຍຕ່າງເປັນຄົນທີ່ມີນ້ຳດີໝົດທຸກສອງຄົນນະ, ເພາະວ່າເຮັດເພື່ອປະຊາຊົນທັງສອງຄົນເລີຍ. ທັງອ້າຍປອນນີ້ກະສຸດຍອດຢູ່ແລ້ວ, ຍົກໂປ້ໃຫ້ລະອ້າຍປອນນະ. ທັງອ້າຍຊອງດູຮີກະຖາມວ່າດີບໍ່? ດີ, ສິ່ງທີ່ດີໆກໍມີ, ແຕ່ວ່າດີກັບດີມາເຈີກັນ ເວລາມາທຳງານຮ່ວມກັນ ແລ້ວກໍຄືອີ່ຫຍັງລະ ຂ້ອຍກໍບໍ່ເຂົ້າໃຈຄືກັນທ່ານຜູ້ຊົມ. ອາດຈະວ່າຂ້ອຍກໍເກັ່ງ ເຈົ້າກໍເກັ່ງວ່າຊັ້ນເດ, ເຈົ້າຢ່າສູ່ມາຂ້າມຂັ້ນພື້ນທີ່ຂ້ອຍ, ອາດຈະຄິດແນວນັ້ນຫຼືບໍ່ລະທ່ານຜູ້ຊົມເອີຍ. ກໍເລີຍໄປຫຍິບເອົາສິ່ງເລັກໆນ້ອຍໆ ຈາກເດີມເປັນເລື່ອງນ້ອຍໆ ເລື່ອງເລັກໆ ກໍມາເຮັດໃຫ້ມັນກາຍເປັນເລື່ອງໃຫຍ່ແບບນີ້ຂຶ້ນມານະ. ກໍບໍ່ຢາກໃຫ້ທັງສອງຄົນນີ້ ສອງມູນລະນິທິນີ້ມາເດີນໜ້າທະເລາະກັນແບບນີ້. ຕໍ່ໄປຄັນວ່າມັນໜັກໜ່ວງຂຶ້ນໄປ, ຄັນເຖິງຂັ້ນໄປອອກລາຍການດັງນີ້ ມັນຍິ່ງຈະມີຜົນເສຍໃດ໋ທຸກຄົນເອີຍ, ມັນມີຜົນເສຍໃດ໋. ທຸກຄົນຈະຕ້ອງມີບາດແຜ, ແຕ່ວ່າບາດແຜຈະໃຫຍ່ຈະນ້ອຍ ເລື່ອງລາວໃນອະດີດທຸກຄົນຍ່ອມມີ. ແຕ່ຄັນຖ້າຄິດດີໆ, ຄັນຖ້າບໍ່ຢຸດບໍ່ເຊົາໄປອອກລາຍການດັງໂຕນັ້ນນັ້ນ ແຈບໃດ໋, ບໍ່ແມ່ນຜູ້ໃດຜູ້ໜຶ່ງ ກໍຊິແມ່ນຜູ້ໜຶ່ງແຈບໃດ໋ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວກໍເປັນຫ່ວງເປັນໃຍທັງສອງຄົນສອງທ່ານເນາະ, ກໍແລ້ວກັນເດີ, ກໍຫວັງວ່າເລື່ອງນີ້ມັນຈະຈົບໄວໆ, ເພາະວ່າທັງອ້າຍປອນຈັກກິດກໍອອກມາໂພສວ່າຈົບແລ້ວ, ແຕ່ວ່າທັງອ້າຍຊອງດູຮີວ່າເວົ້າລັກສະນະຄືປະຊົດປະຊັນອີກ. ຄັນຖ້າວ່າເພິ່ນຜິດ ເພິ່ນຈະຍອມຍົກໃຫ້ເລີຍ ຊັບສິນ ແລະ ມູນລະນິທິ. ວ້າຍ ເຮັດແບບຊີ້ກໍສະແດງວ່າອ້າຍຊອງດູຮີຍັງບໍ່ຢາກຈົບເທື່ອ, ຍັງບໍ່ພໍໃຈເທື່ອ, ຍັງຄິດວ່າຕົວເອງຖືກຢູ່. ຄັນວ່າແບບຊັ້ນນະທ່ານຜູ້ຊົມ. ເອົ້າ ສຳລັບຄລິບນີ້ກໍຝາກຝັງເອົາໄວ້ ພີ່ນ້ອງຊາວໄທ ພີ່ນ້ອງຊາວລາວ ພວກເຈົ້າເຫັນໂພສຂອງທັງສອງທ່ານສອງຄົນນີ້ແລ້ວ ພວກເຈົ້າຮູ້ສຶກແນວໃດ ກໍສາມາດປະກອບຄຳຄິດຄຳເຫັນກັນໄດ້ໃນໃຕ້ຄອມເມັນ. ສຳລັບຄລິບນີ້ຂ້ອຍຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.